ຕອນນີ້ກຳລັງຈະໄປຕຶກເບັດເນາະ. ນີ້ນະ ງາມຫຼາຍ. ນີ້ສວຍງາມ ກຳລັງເນາະ ເຂົາກໍກຳລັງຈະໝານລູກເນາະ. ທຳມະຊາດດີຫຼາຍ. ປົກກະຕິເຮັດວຽກບໍ່ມີໂອກາດໄດ້ມາຫາປາແບບນີ້ເນາະ. ເມື່ອກ່ອນນີ້ຕອນເປັນເດັກນ້ອຍກໍມາເຮັດໄຮ່ເຮັດນາແບບນີ້ແຫຼະເນາະ. ຫຼັງຈາກຮຽນຈົບແລ້ວເຮັດວຽກກໍບໍ່ມີໂອກາດໄດ້ກັບມາຫາທົ່ງນາອີກເທື່ອໜຶ່ງ. ຫາປູຫາປາກິນແບບທຳມະຊາດນີ້ ມ່ວນຫຼາຍ. ຢູ່ນີ້ຢູ່ເມືອງວັງວຽງເນາະ ທົ່ງນາແຖວນີ້ ອອກຈາກຕົວເມືອງມາກໍປະມານ ຂີ່ລົດປະມານ 5 ນາທີນີ້ແຫຼະ ມາຮອດແຖວນີ້. ນີ້ ໂອ້ ທຳມະຊາດດີຫຼາຍ ງາມຫຼາຍ. ເຂົ້າກຳລັງເປັນສີຂຽວເນາະ. ປູກເຂົ້າໄດ້ປະມານເກືອບເດືອນໜຶ່ງນີ້ແຫຼະ. ອັນນີ້ຖຽງນາ ທຳມະຊາດດີຫຼາຍ. ມັກບັນຍາກາດແບບນີ້ແຫຼະ. ດົນໆກໍຈະມີໂອກາດ ເພາະວ່າປົກກະຕິບໍ່ມີໂອກາດໄດ້ເຮັດວຽກທຸກມື້ ທຸກມື້ ທຸກມື້ ຈົນໜ້າເບື່ອລະ. ມີໂອກາດໄດ້ມາແບບນີ້ ປະມານອາຍຸ 16 17 18 ປີ ມາຢູ່ທົ່ງນາແບບນີ້ແຫຼະ. ແຕ່ກີ້ບໍ່ມີອັນດອກ ອັນໄຖຄວາຍຍີ່ປຸ່ນ, ດຽວນີ້ມີແຕ່ຄວາຍບ້ານເຮົາຫັ້ນແຫຼະໄຖນາ. ແລ້ວມາເຮັດວຽກກໍບໍ່ມີເວລາກັບມາແບບນີ້. ບັນຍາກາດດີ ດີຫຼາຍ. ຈັກໜ້ອຍກໍຈະໄດ້ໄປຕຶກເບັດ. ທີນີ້ກຳລັງເອົາໄຂ່ມົດ ຈະໄປໃສ່ເປັນເຫຍື່ອຫຼອກປາ ເຫຍື່ອເບັດ. ບໍ່ມີ ດຽວນີ້ບໍ່ມີໄຂ່. ໄຂ່ມົດສົ້ມ ມີແຕ່ມົດ ບໍ່ມີອັນນັ້ນ ບໍ່ມີໄຂ່. ເອະ ອັນນີ້ຕຶກໄດ໋ ອັນນີ້ດຽວ ຕົວນ້ອຍໆ. ເຂົາພໍເປັນເຫຍື່ອ. ອັນນີ້ມາຮອດບ່ອນຖຽງນາແລ້ວ ປ້າ ເປັດໄກ່ບັກຫຼາຍ. ໂອ້ ມັນຢູ່ນາ ມັນຢູ່ກາງນາ. ມື້ໜ້ານີ້ ໂອ້ຍ ມານີ້ແຫຼະ. ບັນຍາກາດດີຫຼາຍ. ທາງເດີ. ຜູ້ໃດມັກວິດີໂອນີ້ນີ້ ກົດໄລກົດແຊເດີ. ຕອນນີ້ກຳລັງຕຶກເບັດຢູ່ທົ່ງນາ ພັກວຽກ. ຫາກະໄດ້ປາໂຕດຽວນີ້ເນາະ. ເອົາມົດສົ້ມຕຶກ ໄດ້ລະ ຫຼຸດມືເອົາ. ບັນຍາກາດດີຫຼາຍ. ຖ້າມີເວລາຢາກໃຫ້ທຸກຄົນມາພັກຜ່ອນແບບນີ້ ດີກວ່າອອກໄປຕ່າງແຂວງກິນເຫຼົ້າກິນເບຍ. ໄປທົ່ງໄຮ່ທົ່ງນາ ມັນອາກາດປອດໂປ່ງ. ຕອນນີ້ປະມານໂມງ 1 ໂມງນີ້ແຫຼະ ຕອນສວຍ, ແຕ່ວ່າມື້ນີ້ບໍ່ມີແສງແດດ ອາກາດດີ. ອັນນີ້ແມ່ນນາເມືອງວັງວຽງ ເຊິ່ງອອກຈາກຕົວເມືອງໄປຂີ່ລົດປະມານ 3-5 ນາທີນີ້ແຫຼະ ມາຮອດແຖວນີ້. ຄັນເບັດກຳລັງຕຶກ. ໄດ້ເປີ້ນ ບໍ່ໄດ້ເທື່ອ. ໄດ້ແລ້ວມັນຫຼຸດ ໄດ້ມັນຫຼຸດ. ໂອເຄ ໄດ້ແລ້ວ ໄດ້ໂຕໜຶ່ງແລ້ວ. ກະດີຫຼາຍ. ໄດ້ໜ້ອຍ. ຈັກໂຕລະ? ໜ້ອຍ. ເອີ ໄດ້ປາ ປາຫຍັງ? ເອີ ປານີ້ເນາະ. ໃສ່ເບັດເຫຍື່ອຄວາມຍາວ ເຫຍື່ອນ້ອຍ. ໄປແລ້ວ ມາໃກ້ໆ ໂອ້ ທາງນີ້ແມ່ ທາງນີ້ ຜົນງານ ຜົນງານ ເທ່ໆໆ ຫຼາຍ ທີ່ໄປຕຶກເບັດມາ ແລ້ວກໍໄດ້ປາຈຳນວນໜ້ອຍໜຶ່ງ ພໍໄດ້ກໍກຳລັງຈະມາເຮັດເອາະ ເອາະໃສ່ ມັນຍັງໃບຂີງ ກຳລັງດັງໄຟ ທຳມະຊາດຢູ່ທົ່ງນາ ໂອ້ຍ ຫາອັນປຽບບໍ່ໄດ້ ບໍ່ຕ້ອງໃຊ້ເງິນແສນເງິນລ້ານ ໄດ້ ໃຫ້ເພິ່ນວ່າບໍ່ຕ້ອງໃຊ້ເງິນແສນເງິນລ້ານຊັ້ນ ກິນໄດ້ ອາຫານປອດສານພິດ ສານພິດ ເພັງ ເພິ່ນວ່າເພັງ ກັດຜູ້ບໍ່ກັດເອງ ຢູ່ຕອນ ປາທີ່ໄປຕຶກເບັດເມື່ອກີ້ນີ້ ກຳລັງຈະເຮັດເອາະໃສ່ໃບຂີງຊັ້ນ ຢູ່ນາເຮຍ ໂອ້ຍ ກຳລັງດັງໄຟ ແລງພຸ້ນແຫຼະ ເພິ່ນກຳລັງເຊາະເກັດອອກ ແລງພຸ້ນແຫຼະກັບນະ ອັນນີ້ປາຫຍັງແມ່ນີ້? ປາຄໍ່ ປາຄໍ່ເນາະ ມາກັບ ມາໃຜ? ກັບປາຄໍ່ຊັ້ນ ປາຄໍ່ນາເດ້ ທຳມະຊາດນີ້ ເຫັນຮູບຖຽງນາ ຕໍ່ຕິມື້ນີ້ ທຳມະຊາດງາມຫຼາຍ ເຂົ້າຂຽວ ວ່າ ຄັນອອກໄປແລ້ວຊິໂທຫາ ຄັນອອກໄປແລ້ວຊິໂທຫາ ໂອ້ ໄຂ່ໄດ໋ນີ້ ໄຂ່ນະ ໂອ້ ໄຂ່ປາສີເຫຼືອງໂດ ນີ້ນະ ໂອ້ ສຸດຍອດເລີຍ ໄຂ່ ປາຄໍ່ທຳມະຊາດແທ້ໆ ບໍ່ແມ່ນປາຄໍ່ລ້ຽງ ແມ່ເພິ່ນກຳລັງສັບ ສັບເປັນຕອນນະ ຄືເບັດຕ້ອງໄດ້ເບິ່ງ ຢ້ານມັນມີຂີ້ກະເດືອນ ຢ້ານມັນມີອັນເບັດ ເພິ່ນວ່າຢ້ານມີຂີ້ກະເດືອນນະ ຢ້ານມີເບັດ ອໍ ຢ້ານມີເບັດ ອໍ ຢ້ານມີເບັດ ຕ້ອງໄດ້ຜ່າຢ່າງດີ ອັນນີ້ປາເມື່ອກີ້ນີ້ ລ້າງແລ້ວ ຍັງຈະໃສ່ໝໍ້ ຜັກກໍໄປເດັດເອົາແບບປູກເອົາເອງ ໃນຫ້ອມບົວມີຜັກໃບຂີງ ແລ້ວກໍມີໝາກເຜັດ. ແຊບດີ ປາແດກໃສ່ສອງຕົວ ເພາະຜັກເຜັດຕ້ອງໄດ້ຈີ່ກ່ອນຫວາ ໃສ່ເລີຍ ໃສ່ເລີຍບໍ່ຫອມເນາະ ບໍ່ຫອມ ອໍ ຈີ່ແລ້ວເຮົາກໍປາດລົງ ປາແດກແທ້ໆ ປາແດກທຳມະຊາດ ໂອ້ ຈີ່ແລ້ວປາດລົງ ຈີ່ແລ້ວປາດ ມີແປ້ງນົວ ໃສ່ແປ້ງນົວ ຂັ້ນຕອນການປຸງ ດຽວນີ້ເອົາປາລົງ ເອົາໝາກເຜັດລົງແລ້ວ ປາໝາກເຜັດ ແລ້ວກໍນີ້ເອົາຫອມໃສ່ ປິດແລ້ວບັດນີ້ ປິດເລີຍ ຂອບໃຈທີ່ໃຫ້ຖ່າຍຮູບ. ເພິ່ນມັກແນວນີ້ບໍ່ເພິ່ນ ອັນນີ້ມີແຕ່ຫອມບົ່ວກັບໃບຂີງເນາະ ຫອມບົ່ວກັບໃບຂີງ ອີ່ຕູບໍ່ມີ ອີ່ຕູບໍ່ມີ ອໍ ເພາະອີ່ຕູໃສ່ແດ່ຈັ່ງແຊບ ມັນບໍ່ມີ ເພິ່ນວ່າອີ່ຕູໃສ່ແດ່ຈຶ່ງແຊບ ບໍ່ມີບໍ່ເປັນຫຍັງ ເປັນໄດ້ຄືກັນ. ຂ້າງນີ້ ຮືອນອີແຕນຢູ່ທາງນີ້ ເຮືອນເຂົາຢູ່ທາງນີ້. ປົດແລ້ວ ໃກ້ຈະສຸກແລ້ວ. ອັນນີ້ຜົນງານເດີ ຜົນງານຂອງມື້ນີ້. ນີ້ ອັນນີ້ເປັນຫົວໜ້າທີ່ນຳພາມາຫາປາຂອງມື້ນີ້. ເອົາເລີຍ ເອົາເລີຍ ກິນເລີຍ. ປານ້ອຍ ມັນວ່າປານ້ອຍ. ແຊບອະ. ໂອ້ ສຸດຍອດ ສຸດຍອດ. ລ້າງມາໂດດກ່ອນ ຕອນສຸດແລ້ວນີ້ ເຂົາບໍ່ເຮັດ ເຂົາປີ້ງເອົາ. ບໍ່ເອົານີ້ຊື້ ຊື້ສອງອັນສອງຄົນ. ເອົາແມ່ບໍ່ກິນເຖາະວະ? ບໍ່ ກິນໂລດ. ກິນນຳກັນແມ່. ເອົາ ເອົາ ກິນກ່ອນ. ມັກນ້ຳບໍ່ເພິ່ນ? ຕັກປານ້ອຍເດີ ຕັກປານ້ອຍກິນ. ປານ້ອຍ ໂອ້ຍ ມັກແນວນັ້ນ. ຕັກຕົວດຽວກໍໄດ້ ກິນເລີຍ ເອົາບໍ່? ໂອ້ ໝວກນີ້ຈະໃຫ້ເຈົ້າແທ້ ໝວກນີ້ເພິ່ນເນາະ. ໃຊ່ວ່າບໍ່ເອົາ. ໂອ້ ຄັກນະ. ແຊບອະ. ປຸງມາໃຫ້. ເອົາມາກິນ. ໃຊ້ເວລາກິນປະມານເກືອບ 20 ນາທີ ສຸດທ້າຍມາເຫຼືອຕິດຖ້ວຍ. ແຊບຫຼາຍ. ຜັກກໍສົດ ອັນໃດກໍສົດ. ໃບຂີງກໍເອົາຢູ່ນີ້ ປາຄໍຢູ່ນີ້ ແລ້ວປານ້ອຍກໍຢູ່ນີ້ນະ ໄປຢູ່ທົ່ງນານີ້ໝົດ. ມື້ໜ້າລະເຮັດເທົາກິນເດີ ມື້ໜ້າ. ລາບເທົາເນາະ. ເອີ ລາບເທົາ. ນີ້ແຫຼະມັກ ມັກ ເຮັດແລ້ວພໍດີ ກິນເລີຍ ແຊບ. ໄປເອົາເອງ ຢາກຖ່າຍຮູບນະ ຖ່າຍຮູບລົງອັນຢູທູບ. ຂອບໃຈທີ່ທຸກທ່ານທີ່ຕິດຕາມຊົມຢູທູບຂ້າພະເຈົ້າເດີ.